ສະພາແຫ່ງຊາດໄດ້ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພາຍໃນສະພາແຫ່ງຊາດ, ເຊິ່ງລວມມີທັງໝົດ 49 ສະຫາຍ. ພິທີປະດັບຫຼຽນການລະນຶກ 70 ປີໃນຄັ້ງນີ້ ໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ຫ້ອງປະຊຸມສະພາແຫ່ງຊາດ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາແຫ່ງຊາດ. ໃນພິທີໄດ້ຜ່ານມະຕິຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບກາຫຼຽນລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຜ່ານລາຍຊື່ສະມາຊິກພັກທີ່ໄດ້ຮັບຫຼຽນກາລະນຶກ 70 ປີ ເຊິ່ງມີທັງໝົດ 49 ສະຫາຍ. ໃນນັ້ນມີສະມາຊິກພັກບຳນານ 27 ສະຫາຍ ແລະ ສະມາຊິກພັກປະຈຳການ 22 ສະຫາຍ. ໂອກາດນີ້ສະຫາຍ ໄຊສົມພອນ ພົມວິຫານ ໄດ້ມີຄຳເຫັນໂອ້ລົມຕໍ່ພິທີວ່າ, ມື້ນີ້ຄະນະບໍລິຫານງານສະພາແຫ່ງຊາດໄດ້ຈັດພິທີປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງສົມກຽດ ໃຫ້ແກ່ບັນດາສະຫາຍສະມາຊິກພັກ, ພະນັກງານຂອງສະພາແຫ່ງຊາດທັງປະຈຳການ ແລະ ພະນັກງານອາວຸໂສບຳນານທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ ຕ້ານກັບພວກຈັກກະພັດຮຸກຮານ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພື່ອເປັນທິດໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ລັດຖະທຳມະນູນມາດຕາ 53 ໄດ້ກຳນົດໃຫ້ສະພາແຫ່ງຊາດເປັນອົງການຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ. ສະນັ້ນ, ການພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍ, ການພິຈາລະນາຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ຕ້ອງຮັບປະກັນການຜັນຂະຫຍາຍແນວທາງນະໂຍບາຍຂອງພັກ ໃຫ້ເປັນອັນລະອຽດເຂົ້າໃນກົດໝາຍ, ມະຕິຂອງສະພາແຫ່ງຊາດ ເພື່ອກຳນົດມາດຕະການໃຫ້ແນວທາງນະໂຍບາຍຂອງພັກໄດ້ຮັບການຈັດຕັ້ງປະຕິບັດ, ທັງຮັບປະກັນການນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນບັນດາເຜົ່າໃນຕໍ່ໜ້າ. ຄະນະປະຈຳສະພາແຫ່ງຊາດຈະຕ້ອງໄດ້ຕິດຕາມ, ຊຸກຍູ້, ຈັດຕັ້ງຜັນຂະຫຍາຍເນື້ອໃນຂອງລັດຖະທຳມະນູນສະບັບປັບປຸງ ໃນການປັບປຸງອົງການປົກຄອງທ້ອງຖິ່ນເປັນຕົ້ນ, ການສ້າງຕັ້ງຕາແສງ, ການບູລະນະສະພາປະຊາຊົນແຂວງ, ເຊິ່ງເປັນຕົວແທນທີ່ຢູ່ໃກ້ຊິດຕິດແທດກັບປະຊາຊົນຜູ້ມີສິດເລືອກຕັ້ງ ໃຫ້ມີບາດກ້າວຫັນປ່ຽນທີ່ໜັກແໜ້ນ ແລະ ເຂັ້ມແຂງສູງຂຶ້ນຕື່ມ.